ສະບາຍດີທຸກຄົນ, ຄລິບນີ້ຂ້ອຍຊິມາຣີວິວນັ່ງລົດໄຟຕຽງນອນກຸງເທບ-ໜອງຄາຍຄັ້ງທຳອິດ ແລ້ວກໍຈະຂ້າມຈາກໜອງຄາຍໄປລາວຕໍ່. ປີ້ລົດໄຟນີ້ແມ່ນຂ້ອຍໄດ້ຊື້ລ່ວງໜ້າແລ້ວເນາະ 1 ອາທິດ ປະມານ 1,000 ບາດ. ໃນປີ້ລົດໄຟຈະບອກລາຍລະອຽດທຸກຢ່າງເລີຍ ວັນ ເວລາ ເວລາອອກ ເວລາຮອດ ໂບກີ້ທີ່ທໍ່ໃດ ຕຽງນອນທີ່ເທົ່າໃດເນາະ. ສຳລັບວ່າຜູ້ທີ່ເດີນທາງຄັ້ງທຳອິດຄືຂ້ອຍເນາະ ແນະນຳໃຫ້ໄປຮອດສະຖານີກ່ອນລົດໄຟຈະອອກ 1 ຊົ່ວໂມງ ເພາະວ່າເຮົາຈະຕ້ອງໄດ້ໄປສອບຖາມວ່າສະຖານີທີ່ເຮົາຈະໄປນັ້ນ ຈະຕ້ອງໄປລໍຖ້າຢູ່ໃສ. ເພິ່ນຈະເລີ່ມກວດປີ້ປະມານ 25 ນາທີກ່ອນລົດໄຟຈະອອກ. ຖ້ຽວທີ່ຂ້ອຍຈະໄປແມ່ນຖ້ຽວ 8 ໂມງ 25 ນາທີ ຂ້ອຍໄປຮອດສະຖານີແມ່ນ 7 ໂມງ. ອັນນີ້ແມ່ນລໍຖ້າກວດປີ້ເນາະ. ເມື່ອກວດປີ້ແລ້ວ ເຮົາກໍຍ່າງຂຶ້ນໄປຊັ້ນ 2 ໄປຊອກຫາໂບກີ້ ຫຼືວ່າຫ້ອງທີ່ຢູ່ຕາມປີ້ນັ້ນນະ ວ່າຫ້ອງທີ່ເທົ່າໃດ. ເຊັ່ນວ່າຂອງຂ້ອຍຫ້ອງທີ 12 ຂ້ອຍຕ້ອງໄປຊອກຫ້ອງທີ 12. ຫຼັງຈາກເຂົ້າໄປຫ້ອງທີ 12 ແລ້ວ ກໍໄປຊອກນຳເບີຕຽງນອນ. ຜູ້ໂດຍສານຖ້າເດີນທາງຫຼາຍໆ ແຕ່ວ່າມັນບໍ່ໄດ້ສະຫຼັບຊັບຊ້ອນຄືກັບເຮົາຂຶ້ນຍົນນະ. ອັນນີ້ມັນຮູ້ສຶກວ່າມັນງ່າຍກວ່າຕອນເຮົາຂຶ້ນຍົນ. ເມື່ອເຂົ້າໄປຄາທີ 12 ຕາມທີ່ລະບຸໄວ້ໃນປີ້ແລ້ວ ເຮົາກໍຈະໄປຊອກນຳເບີຕຽງນອນ. ຂ້ອຍໄດ້ຕຽງນອນທີ 4 ເນາະ. ອັນນີ້ແມ່ນຕຽງນອນທີ 4. ທຳອິດຂ້ອຍກໍກັງວົນເລື່ອງບ່ອນຢູ່ບ່ອນນອນ ຢ້ານມັນຄົນໃຊ້ແລ້ວບໍ່ໄດ້ຊັກຫັ້ນນະ ຕາມທີ່ເຮົາເຄີຍນອນລົດເມຢູ່ລາວເນາະ. ແຕ່ວ່າອັນນີ້ຜ້າປູ ປອກ ໝອນ ຜ້າຫົ່ມ ແມ່ນເພິ່ນເອົາໂຕຊັກໃໝ່ໆຢູ່ໃນຖົງມາໃຫ້ເຮົາໃຊ້ເນາະ ຖືວ່າສະອາດພວກເຈົ້າ. ຖ້າຖາມວ່ານອນສະບາຍບໍ່ນີ້ ແລ້ວແຕ່ຄົນຫຼັບຍາກຫຼັບງ່າຍພວກເຈົ້າ. ຂ້ອຍນີ້ຫຼັບຍາກແດ່ ເວລານອນມັນກໍຈະມີສຽງຄຸກຄັກຄຸກຄັກແດ່ຕາມລາງລົດໄຟເນາະ. ໃນລະຫວ່າງທາງເພິ່ນກໍຈະມີຈອດສະຖານີຂອນແກ່ນ ອຸດອນເນາະ ຮອດ 5 ໂມງປາຍນີ້ແຫຼະ ຮອດອຸດອນ ແລະ ອີກປະມານ 25 ນາທີກ່ອນຈະຮອດໜອງຄາຍ ເພິ່ນກໍຈະປຸກໃຫ້ເຮົາລຸກເພື່ອເກັບມ້ຽນບ່ອນນອນ. ຮອດສະຖານີໜອງຄາຍຕົງເປະ 6 ໂມງ 25 ນາທີ. ມາຮອດໜອງຄາຍແລ້ວບໍ່ຕ້ອງຢ້ານວ່າຊິບໍ່ມີລົດໄປດ່ານພວກເຈົ້າ. ລົດຕຸກໆເຕັມ. ຂ້ອຍໄດ້ຂຶ້ນລົດຕຸກໆຮ່ວມກັບຜູ້ໂດຍສານທ່ານອື່ນເນາະ ເພື່ອວ່າຈະໄປດ່ານ ລາຄາແມ່ນ 50 ບາດ. ຂອບໃຈຫຼາຍໆທີ່ຕິດຕາມຮັບຊົມ. ມີຫຍັງສອບຖາມໄດ້ເດີ ຄອມເມັນສອບຖາມໄດ້. ບາຍບາຍ.